າດຕອນສວຍເນາະ ຕອນນີ້ເພິ່ນກຳລັງໄປໄຮ່ໄປສວນ. ມື້ນີ້ຟ້າມືດເນາະ ມື້ນີ້ຝົນຈະຕົກເດີ. ເດີນທາງຂຶ້ນດອຍລະດູຝົນກະປະມານນີ້ເນາະ. ຊາວບ້ານກຳລັງຈູງງົວເນາະ ໃສ່ລົດຊິງຈູງງົວ. ໂອ້ ໄປສວນມາບໍ່? ໄປໃສມາ? ໄກບໍ່ສວນນະ? ໄກ. ໂອ້ ຍ່າງໄປ ທາງລົດໄປບໍ່ໄດ້ເນາະ. ຊາວບ້ານໄປສວນມາ ເພິ່ນວ່ານະ. ພຸ້ນ ເຮືອນເຂົາເຈົ້ານະ ລຽນແຖວໄປຕາມສັນພູພຸ້ນເນາະ. ປາດໂທ້ ທາງຟ້າລົມຟ້າມືດຕອນນີ້ນະ ຢ້ານຝົນຈະຕົກເດີ. ຂຶ້ນມາຮອດກາງບ້ານນະ. ໂອ້ ໄປໃສນີ້? ໄປສວນບໍ່? ຂຶ້ນໄປໄຮ່ໄປສວນມາເນາະ. ໄປເຕະ ໄປເຕະ. ອ້າວ ບໍ່ຮູ້ລະຄັນ ໄປໄຮ່. ລາວຍ່າງໄປໄຮ່ໄປສວນມາເນາະ. ໂອ້ ເປ້ຜັກມາຫຼາຍເນາະ. ປາດໂທ້ ໝູ່ບ້ານນີ້ສວຍງາມຂະໜາດ ພໍ່ແມ່ພີ່ນ້ອງ. ເປັນບ້ານຂອງຊົນເຜົ່າມົ້ງເນາະ ຢູ່ຈອມດອຍ. ບ້ານນີ້ຕ້ອງບອກເລີຍວ່າຢູ່ຈອມດອຍແທ້ໆເນາະ ຢູ່ສູງແທ້ສູງວ່ານະ. ຂີ່ລົດຂຶ້ນມາຮອດບ້ານນີ້ຈົນວ່າໜາວເນາະ ແລ້ວກະເລີ່ມມີນ້ຳໝອກປົກຄຸມລະ. ບັນຍາກາດຕອນແລງຕອນນີ້ນະ ແຕ່ວ່າເບິ່ງແລ້ວຄ້າຍຄືຕອນເຊົ້າເນາະ ເພາະວ່າເລີ່ມມີນ້ຳໝອກ. ສວຍງາມຂະໜາດເນາະ. ຄຸ້ມຄ່າກັບການເດີນທາງຂຶ້ນມາໝູ່ບ້ານແຫ່ງນີ້ເນາະ ເພາະວ່າເສັ້ນທາງຂຶ້ນມານີ້ເປັນດອຍຊັນຂະໜາດ ເປັນທາງດິນແດງ ເປັນທາງຊັນເນາະ. ຝົນຕົກນີ້ບໍ່ຮູ້ວ່າຈະລົງໄດ້ຫຼືບໍ່ຕອນນີ້ນະ. ເລີ່ມຢ້ານຝົນຕົກແລ້ວເນາະ ເພາະວ່າຟ້າມືດຟ້າລົມມາລະຕອນນີ້ນະ. ດຽວຈະເກັບພາບບັນຍາກາດລອບໆແຖວນີ້ເນາະ. ຈະມີແຕ່ພີ່ນ້ອງຊົນເຜົ່າມົ້ງເນາະ ທີ່ວ່າດຳລົງຊີວິດຢູ່ບ້ານນີ້ເນາະ. ມື້ນີ້ກໍພາມາເບິ່ງເນາະ ພາບວິຖີຊີວິດທຳມະຊາດ ເຮືອນຊານບ້ານຊ່ອງຢູ່ດອຍວ່າເປັນຈັ່ງໃດເນາະ. ເບົາຫຼັງຈະມາຣີວິວລົດຊິງຄັນນີ້ໜ້ອຍໜຶ່ງ ເພາະວ່າມີ FC ທາງຝັ່ງໄທເນາະ ວ່າບໍ່ເຄີຍເຫັນລົດຊິງແບບນີ້. ບໍ່ແນ່ໃຈວ່າຢູ່ໄທນີ້ມີຫຼືບໍ່ລົດຊິງແບບນີ້ນະ ແຕ່ວ່າຢູ່ລາວນີ້ມີແບບນີ້ເນາະ. ທາງກາງຈະແມ່ນເຄື່ອງຈັກນີ້ ແລ້ວກະຄົນຂັບຈະນັ່ງບ່ອນນີ້. ດ້ານໜ້ານີ້ກະບັນທຸກເຄື່ອງຂອງ ແລ້ວກະດ້ານຫຼັງນີ້ກະບັນທຸກເຄື່ອງຂອງນະ. ລົດແບບນີ້ນີ້ຄຸ້ມຄ່າກັບການຊື້ມາໃຊ້ງານເນາະ ເພາະວ່າຂຶ້ນດອຍໄປໄຮ່ໄປສວນນີ້ ທາງບວກທາງຕົມນີ້ລຸຍໄດ້ ໄປໄດ້ສະດວກສະບາຍເນາະ. ອີກຢ່າງກະປະຢັດນ້ຳມັນຕື່ມອີກເນາະ. ໂອ້ ຟ້າລົມມາລະຕອນນີ້ນະ. ໂອ້ ໂອ້ຍ ສັ່ນຂະໜາດເບິ່ງ ທາງສຸດຄວາມລຳບາກເນາະ. ໂອ້ ໂທ້ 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 ທັງຄົນຂີ່ ທັງເຄື່ອງ. ຝົນຕົກນີ້ມື່ນແນ່ນອນເນາະ. ໂອ້ ລຳບາກທາງເນາະ. ອ້າ ຄົນບັກຫຼາຍນີ້ຂີ່ມານີ້ ເຂົາເຈົ້າໄປໄຮ່ໄປສວນມາເນາະ. ດຽວຈະເບິ່ງອີກຄັນຕື່ມ ລົງມາແລ້ວບາດນີ້ນະ. ໂອ້ ທາງເປັນຕາຢ້ານຂະໜາດນະ. ໂທ້ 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 ລຳບາກເນາະ. ມາເບິ່ງເກັບພາບບັນຍາກາດນຳກັນເນາະ ວິຖີຊີວິດຊາວດອຍເພິ່ນ. ໂອ້ ບ່າວນ້ອຍໄດ້ຂັບລົດຫັ້ນນະ. ໄປຄ່ອຍໄປຄ່ອຍມານະ ໄປໄວບໍ່ໄດ້ນະ ລົງດອຍ. ໂທ້ໆ ເມື່ອກີ້ຂີ່ລົດຂຶ້ນມາເກືອບລົ້ມນະ. ມັນມື່ນເນາະ ດອຍຊັນຂະໜາດບ່ອນນີ້ນະ ຊັນແທ້ຊັນວ່າ. ຕອນເບິ່ງເມື່ອກີ້ຄືທຳມະດາ ແຕ່ວ່າຂີ່ມາລະເກືອບບໍ່ຂຶ້ນ ເກືອບລົ້ມເນາະ. ຂຶ້ນມາຈອມດອຍພີ້ບັດນີ້ນະ ເບິ່ງເສັ້ນທາງ ໂອ້ ລຳບາກ. ຝົນຕົກນີ້ລົງບໍ່ໄດ້ແລ້ວ ມື່ນແບບນີ້ນະ. ຕອນກັບໜ້າຈະເອົາລົງບ່ອນຄຸ້ມນີ້ບໍ່? ໂອ້ ນີ້ກໍເປັນເຮືອນຊົນເຜົ່າມົ້ງເນາະ ເພິ່ນສ່ວນຫຼາຍຈະແຕ່ງເຮືອນສູ່ພື້ນດິນແບບນີ້ນະ. ແລ້ວກະມຸງດ້ວຍຫຍ້າຄາເນາະ. ໂທ້ ງາມແທ້ງາມ ພາບານນີ້ ສຸດຍອດຄວາມງາມ. ວ້າ ກວ້າງເນາະ ເປັນບ້ານນີ້ນະ. ຈອມພູມັນກໍເຮັດເປັນໄຮ່ເຂົ້າໄຮ່ສາລີ ລ້ຽງງົວລ້ຽງຄວາຍເນາະ. ບັນຍາກາດວິຖີຊີວິດຢູ່ນີ້ຖືວ່າສຸດຍອດເລີຍ ຍັງຮັກສາວິຖີຊີວິດແບບດັ້ງເດີມເນາະ. ກວ່າຈະມາຮອດບ້ານນີ້ກໍບໍ່ແມ່ນງ່າຍ ເສັ້ນທາງດອຍຊັນ ທາງດິນແດງເນາະ. ບ່າວຫຼັ່ງມາບ້ານນີ້ກໍສ່ວນຫຼາຍບໍ່ຮູ້ພາສາກັນນະ. ຊາວບ້ານຢູ່ນີ້ກໍສ່ວນຫຼາຍກໍບໍ່ຄ່ອຍຮູ້ພາສາລາວລຸ່ມເນາະ. ການສື່ສານ ການລົມກັນກໍອາດຈະຍາກນະ. ຈະມີສ່ວນໜ້ອຍເນາະທີ່ວ່າຮູ້ພາສາລາວລຸ່ມດີນະ. ຢູ່ປະເທດລາວນີ້ກໍມີຫຼາກຫຼາຍຊົນເຜົ່າເນາະ. ຈະມີສາມຊົນເຜົ່າໃຫຍ່ ຊົນເຜົ່າລາວລຸ່ມ ລາວສູງ ຊົນເຜົ່າກະມຸ. ຊົນເຜົ່າກະມຸກັບຊົນເຜົ່າລາວເທິງນີ້ກໍແມ່ນອັນດຽວກັນເນາະ. ຕາມແຕ່ພາສາແຕ່ລະທ້ອງຖິ່ນ ບາງທ້ອງຖິ່ນເພິ່ນກໍວ່າຊົນເຜົ່າລາວເທິງ ບາງທ້ອງຖິ່ນເພິ່ນກໍວ່າຊົນເຜົ່າກະມຸນະ. ແຕ່ທີ່ຈິງການປາກການເວົ້ານີ້ຄືກັນໝົດເລີຍ. ທາງດ້ານນີ້ນ້ຳໝອກເລີ່ມໄຫຼມາແລ້ວ ຄ້າຍຄືແຕ່ຝົນຕົກເລີຍນະ. ໜາວເນາະ ບັນຍາກາດຕອນນີ້ນະ ຄ້າຍຄືລະດູໜາວເລີຍ. ໂອ້ ລົມແຮງຂະໜາດ. ປາ ທະເລໝອກມາແລ້ວ. ສຸດຍອດນະ ບັນຍາກາດຕອນນີ້ນະ. ຄຸ້ມຄ່າເນາະ ທີ່ວ່າໄດ້ເຫັນພາບທຳມະຊາດງາມໆແບບນີ້ນະ. ບ່າວຫຼັ່ງນີ້ມັກທຳມະຊາດແບບນີ້ຕັ້ງແຕ່ນ້ອຍເນາະ. ມັກເບິ່ງ ມັກສຳຜັດບັນຍາກາດແບບນີ້ນະ. ຖ້າວ່າຢູ່ດອຍເສັ້ນທາງລົດດີ ໜ້າຈະ ກໍຄິດວ່າຢາກຈະມາຢູ່ດອຍ ແຕ່ເສັ້ນທາງບໍ່ຄ່ອຍດີເນາະບາງບ້ານ. ແຕ່ບາງບ້ານກໍເສັ້ນທາງລົດດີ ສະດວກສະບາຍເນາະ. ປ້າ ເບິ່ງເຮືອນຫຼັງນີ້ນີ້ຫວາດສຽວເນາະ. ມີເຮືອນຫຼັງດຽວ ຕັ້ງຢູ່ຈອມດອຍແບບນີ້ເລີຍ ງອຍຢູ່ຕາຝັ່ງແບບນີ້ນະ. ຍາມຝົນນີ້ຢ້ານມັນຈະເກື່ອນບໍ່ນໍ ບ່າວຫຼັ່ງຢ້ານນະ ບ່າວຫຼັ່ງເບິ່ງນະ. ມີແຕ່ເຮືອນຫຼັງດຽວເນາະ ຢູ່ນີ້ນະ ງອຍຢູ່ຈອມພູຈອມຜາແບບນີ້ ຢູ່ຕາມຕາຝັ່ງແບບນີ້ເນາະ. ໂອ້ ຊາວບ້ານກໍເລີ່ມໄປໄຮ່ໄປສວນມາເນາະ. ໂອ້ ຜັກຫຍັງອັນນັ້ນນະ? ຂາຍບໍ່ໂຕນັ້ນນະ? ດີກິນບໍ່? ອໍ ຜັກຍອດໝາກນ້ຳເນາະ. ລືມເບິ່ງນະ ຍອດໝາກນ້ຳ. ພຸ້ນ ປ້າ ຊາວບ້ານເພິ່ນໄປໄຮ່ໄປສວນມາເນາະ. ກັບຈາກໄຮ່ຈາກສວນ ບັນຍາກາດຕອນແລງດຽວນີ້ນະ ກັບຫໍກັບເຮືອນເນາະ. ໂອ້ຍ ແມ່ເຖົ້າໜ້າອາຍເດ້ ປານຜູ້ສາວນ້ອຍ. ໄປໃສມາແມ່ເຖົ້າ? ບໍ່ຮູ້ນະ. ເພິ່ນລຸກໄປໄຮ່ໄປສວນ ເປກະຍັງເນາະ. ໂອ້ຍ ເຫັນເລກມາແລ້ວບັດນີ້ນະ ຄັກ. ໂອ້ ວັນນີ້ກະເປັນພາບບັນຍາກາດເນາະ ບ່າວຫຼັ່ງພາຂຶ້ນມາເບິ່ງເຮືອນຊານບ້ານຊ່ອງຂອງຊົນເຜົ່າມົ້ງຢູ່ເຂດດົງເຂດດອຍ. ປົກກະຕິຈະໄປແຕ່ບ້ານຂອງຊົນເຜົ່າກະມຸເນາະ, ມື້ນີ້ກະເດີນທາງມາເສັ້ນທາງທີ່ບ້ານຂອງຊົນເຜົ່າມົ້ງຢູ່ຈອມດອຍເນາະ. ຕອນນີ້ກະຟ້າມືດ ຄືແຕ່ຝົນຈະຕົກ. ຖ້າວ່າຝົນຕົກນີ້ແນ່ນອນ ບ່າວຫຼັ່ງເດີນທາງກັບບ້ານອາດຈະລຳບາກ ແລ້ວກະບໍ່ຮູ້ອີກວ່າຈະລົງຈາກດອຍໄດ້ຫຼືບໍ່ ຢ້ານລົດລົ້ມນະ ຕອນລົງດອຍມັນມື່ນເນາະ. ໂອເຄເນາະ ຄລິບນີ້ກໍປະມານນີ້. ຂອບໃຈພໍ່ແມ່ພີ່ນ້ອງທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັ່ງເນາະ. ຮອດນີ້ກໍບ່າວຫຼັ່ງກໍຂໍອະນຸຍາດຈົບຄລິບພຽງເທົ່ານີ້ ເພາະວ່າແບັດຈະໝົດ ແລ້ວກໍບ່າວຫຼັ່ງຟ້າວກັບບ້ານເດ້ ເພາະວ່າຢ້ານຝົນຕົກເນາະ. ໄວ້ເຈີກັນໃໝ່ຄລິບຕໍ່ໄປເດີ.